ຢູ່ໃນປະເທດໄທ ລົດຮຸນໄດ ລົດກະບະທີ່ຄົນລາວບອກວ່າລົດຫຼູ ໃນປະເທດໄທໄມ່ມີແລ້ວ. ສະຫວັດດີຄັບ ພີ່ນ້ອງຝັ່ງລາວຝັ່ງໄທເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກໍຢູ່ທີ່ຖະໜົນຈັງຫວັດປະທຸມທານີພີ່ນ້ອງ. ຖືວ່າບ່າວຍອດກະຈະມາຖ່າຍເນາະ ຢູ່ຖະໜົນວ່າຈະມີລົດ ຄືທາງຝັ່ງປະເທດລາວຮ້ອງວ່າລົດຫຼູນະ ຈະມີບໍ່ເນາະ ຫຼືວ່າຈັກຄັນ. ບ່າວຍອດຈະຖ່າຍຢູ່ທີ່ປະມານ 10 ນາທີຄລິບນີ້ເນາະ. ນັ່ງ ບ່າວຍອດຈະຢືນຢູ່ນີ້ນະ ຢືນຕົງສະພານຕົງນີ້ນະ. ຄືຈັ່ງບ່າວຍອດເນາະ ໄດ້ເຫັນນະພີ່ນ້ອງ ນີ້ ບ່າວຍອດຈະຖ່າຍເບິ່ງເນາະ. ຖືວ່າລົດກະບະນີ້ ເພິ່ນເອົາໄວ້ຂາຍຜັກນີ້ ເຫັນບໍ່ພີ່ນ້ອງນີ້. ລົດວີໂກ້ ລົດອີຊູແບບຊີ້ນະ ເພິ່ນຈະຂາຍຜັກຢູ່ໃນຕະຫຼາດນະພີ່ນ້ອງເນາະ ຈະເປັນພໍ່ຄ້າຊາວຂາຍເນາະ. ແຕ່ຖ້າຫາກວ່າລົດຫຼູເນາະ ເພິ່ນກໍຈະໄປທ່ຽວໄປຊັອບປິງ ກໍຈະເປັນບີເອັມເນາະພີ່ນ້ອງເນາະ ຈະເປັນບີເອັມ ລົດເກັງ ລົດຫຍັງໄປເນາະ ລົດທີ່ມີລາຄາແພງນະ. ແຕ່ຄືວ່າຖ້າຫາກວ່າເປັນລົດເນາະ ລົດທີ່ແບບວ່າເປັນລົດກະບະ ລົດຮຸນໄດນະພີ່ນ້ອງ ຈະບໍ່ມີເນາະ. ປະເທດໄທນີ້ຖາມວ່າມີບໍ່ ກໍອາດຈະມີໜ້ອຍເນາະ ແຕ່ວ່າແທບຈະບໍ່ມີເລີຍເນາະ. ຄືທີ່ບ່າວຍອດເຫັນນີ້ນະພີ່ນ້ອງເນາະ ຄືຈັ່ງພີ່ນ້ອງໄດ້ເຫັນນີ້ຄື ລົດທີ່ແລ່ນໄປແລ່ນມານີ້ ເຫັນບໍ່ພີ່ນ້ອງ ນີ້ເນາະ ທີ່ເພິ່ນຈະຮິບໃຊ້ເນາະ ກໍຈະເປັນລົດໄອ້ອີຊູ ລົດວີໂກ້ ລີໂວເນາະ ມີຫຍັງຕ່າງໆ ທີ່ເຮົາເຫັນ. ແຕ່ວ່າລົດຮຸນໄດຄືບ້ານເຮົາທີ່ວ່າເປັນລົດຫຼູນະພີ່ນ້ອງ ຈະບໍ່ມີເລີຍນະ ຈະບໍ່ມີເລີຍ. ຄືປະເທດໄທນີ້ ເພິ່ນຈະແບບວ່າ ເພິ່ນເປັນຄົນມີເງິນນະພີ່ນ້ອງ ເພິ່ນກໍຈະໃຊ້ແບບວ່າລົດທີ່ມີລາຄາແພງເນາະ ຖ້າຫາກວ່າໄປທ່ຽວນະ. ແຕ່ຄືທີ່ເຫັນນະ ເປັນຫຍັງຄືແບບມີລົດກະບະ ລົດວີໂກ້ ແມ່ນຫຍັງຫຼາຍແທ້ ລົດທີ່ແບບເປັນອີຊູນີ້ ຄືເພິ່ນ ຊ່ວງນີ້ຄືຊ່ວງເລີກງານ ແລ້ວກໍຊ່ວງທີ່ກຳລັງກັບບ້ານເນາະ ກໍຈະເປັນລົດກະບະແບບຊີ້ນະພີ່ນ້ອງເນາະ ລົດກະບະແບບຊີ້ນະ ເຫັນບໍ່ ເພິ່ນຈະບັນທຸກຂອງ ເພິ່ນໄປທຳງານນະພີ່ນ້ອງເນາະ ເພິ່ນໄປທຳງານ ລົດແບບນັ້ນນະພີ່ນ້ອງເນາະ ລົດທີ່ເປັນລົດກະບະ ເຫັນບໍ່ພີ່ນ້ອງ ລົດຕູ້ແບບນີ້ ບໍ່ແມ່ນລາຄາຖືກເດ້ພີ່ນ້ອງ ລົດຕູ້ແບບນີ້. ນີ້ຄືຢູ່ໃນປະເທດໄທພີ່ນ້ອງ ຈະໄມ່ມີລົດຮຸນໄດເນາະ ຫຼືວ່າລົດຮຸນໄດທີ່ເປັນລົດກະບະ ແລ້ວກໍແບບວ່າ ຄືບ້ານບ່າວຍອດເນາະ ຄົນລົດແບບນັ້ນເພິ່ນກໍຈະບັນທຸກງົວ ບັນທຸກຄວາຍເນາະ ທີ່ໄປຂາຍເນາະ. ແຕ່ວ່າຄືທາງຝັ່ງປະເທດໄທ ຄືສ່ວນຫຼາຍກໍເພິ່ນຈະເປັນຄົນທີ່ທຳງານເນາະ ທຳງານແລ້ວກໍຈະແບບວ່າໃຊ້ແນວຄິດສະເພາະຄົນໄທຈິງນະເນາະ. ລົດກະບະກໍສ່ວນຫຼາຍກໍຈະເປັນບັນທຸກໄອ້ແຮງງານເນາະ ທີ່ໄປທຳງານ ຫຼືວ່າລູກນ້ອງຫັ້ນແຫຼະພີ່ນ້ອງ ທີ່ຈະໄປທຳງານເນາະ. ແຕ່ວ່າຖ້າຫາກວ່າຄືເພິ່ນໃຊ້ວ່າເປັນລົດຫຼູເລີຍນະ ຈະບໍ່ຄ່ອຍ ບໍ່ມີເນາະ ບໍ່ມີນະ ເຫັນບໍ່ພີ່ນ້ອງ. ລົດກະບະນີ້ນະພີ່ນ້ອງ ອັນນີ້ເພິ່ນຮ້ອງລົດກະບະເນາະ ແບບນີ້ເນາະ. ລົດກະບະກໍຈະໄອ້ໃຊ້ແບບວ່າບັນທຸກອຸປະກອນ ເຫັນບໍ່ພີ່ນ້ອງນະ ເນາະ ເຫັນບໍ່ເນາະ. ນັ້ນຄືລົດກະບະເນາະ ເພິ່ນຮ້ອງວ່າລົດກະບະເດ້ ນັ້ນນະ ຄືແບບວ່າບັນທຸກຄົນງານເນາະ ເພິ່ນບໍ່ວ່າຈະເປັນອອກສູ່ຕ່າງຈັງຫວັດກໍໄປຕັດອ້ອຍເນາະ ຫຼືວ່າໃນເມືອງກໍຈະໄປເປັນກຳມະກອນ ພີ່ນ້ອງ ສາບປູນເນາະ ຫຍັງປະມານນີ້ນະ ພີ່ນ້ອງ. ບ່າວຍອດຍັງບໍ່ເຫັນເລີຍນະ ລົດຮຸນໄດທີ່ແບບວ່າ ຄືບ້ານບ່າວຍອດນະ ຕາໃຫຍ່ໆນະພີ່ນ້ອງເນາະ ລົດຮຸນໄດທີ່ເປັນຕາໃຫຍ່ໆນີ້ ບ່າວຍອດຍັງບໍ່ເຫັນເລີຍນະ. ສ່ວນຫຼາຍກໍເຫັນບໍ່ພີ່ນ້ອງເນາະ ຖືວ່າລົດນີ້ເຍອະມາກໆເນາະ ແຕ່ວ່າລົດຮຸນໄດທີ່ແບບວ່າ ທີ່ເໝືອນພໍ່ໃຫຍ່ເນາະ ທາງຝັ່ງລາວເພິ່ນບອກວ່າລົດຫຼູຫັ້ນນະພີ່ນ້ອງ ຍັງບໍ່ເຫັນເນາະ ຍັງບໍ່ເຫັນເລີຍ ອັນວ່າທີ່ເປັນລົດຫຼູນະ. ແຕ່ສ່ວນຫຼາຍກໍຈະເປັນລົດທີ່ເພິ່ນໃຊ້ນະພີ່ນ້ອງເນາະ ກໍຈະເປັນລົດໄອ້ອີຊູເນາະ ຄັນນີ້ກໍໄດ້ ເຫັນບໍ່ເນາະ. ອັນນີ້ເພິ່ນຮ້ອງລົດກະບະເນາະ ຢູ່ທາງປະເທດໄທນະ ພີ່ນ້ອງເຫັນບໍ່ເນາະ. ລົດໃນປະເທດໄທນີ້ເຍອະມາກ ແຕ່ໄມ່ມີລົດຮຸນໄດເນາະ ທີ່ບອກວ່າເປັນລົດຫຼູ ສ່ວນມາກກໍຈະເປັນລົດທີ່ລາຄາແພງມາກໆ. ແຕ່ວ່າຄືບ້ານບ່າວຍອດນະ ເພິ່ນຈະບໍ່ໄດ້ເອົາໄປແກ່ຂີ້ຕົມເລີຍພີ່ນ້ອງເອີຍ ຖ້າຫາກວ່າເປັນລົດໄອ້ທີ່ລາຄາແພງເນາະ ບໍ່ວ່າຈະເປັນລົດລີໂວເນາະ ລົດລີໂວນີ້ຖືວ່າມີເງິນມາກໆ ອັນນີ້ຄືໄດ້ພີ່ນ້ອງ ຖືວ່າຄົນລວຍນະ ບ້ານບ່າວຍອດນະ ເຫັນບໍ່ພີ່ນ້ອງນະ. ອີຊູເນາະ ເຫັນບໍ່ພີ່ນ້ອງ ຄືໃນປະເທດໄທສ່ວນຫຼາຍເພິ່ນກໍຈະໃຊ້ອີຊູເນາະ ເພາະວ່າມັນທົນນະ ມັນທົນເນາະ. ຄືຢູ່ໃນປະເທດໄທນີ້ເພິ່ນຈະເຮັດຫຍັງກໍແລ້ວແຕ່ພີ່ນ້ອງ ມັນຈະມີຄວາມແບບວ່າສະຫຼາດເນາະ ເພິ່ນເຊື່ອ ເພິ່ນຈະຄິດກ່ອນເນາະພີ່ນ້ອງເນາະ ເພິ່ນຈະຄິດກ່ອນ. ນີ້ຄືຢູ່ໃນປະເທດໄທເດີພີ່ນ້ອງ ບ່າວຍອດຢູ່ໃນປະເທດໄທ. ອັນນີ້ບໍ່ແມ່ນຖະໜົນຢູ່ໃນກຸງເທບມະຫານະຄອນນະພີ່ນ້ອງ. ຕອນນີ້ບ່າວຍອດກໍຢູ່ທີ່ຈັງຫວັດປະທຸມທານີເນາະ ຈັງຫວັດປະທຸມທານີ. ເຫັນບໍ່ພີ່ນ້ອງເນາະ ລົດຢູ່ໃນປະເທດໄທນະ ວ້າວ ພີ່ນ້ອງ ລົດເຍອະມາກໆເນາະ. ຄືວ່າບ່າວຍອດເວົ້າແຫຼະເນາະ ຖະໜົນງາມເນາະພີ່ນ້ອງ ເຮັດໃຫ້ລົດນີ້ບໍ່ໄດ້ແດງຂີ້ຝຸ່ນເນາະ ບໍ່ໄດ້ແດງ ຈະບໍ່ຫົວແດງເນາະ. ຖ້າຫາກວ່າຂັບລົດຢູ່ໃນປະເທດໄທ ຈະບໍ່ມີຫົວແດງ ເພາະວ່າຖະໜົນງາມພີ່ນ້ອງ, ຖະໜົນໃໝ່ ຖະໜົນອຽມເນາະ, ເຫັນບໍ່ພີ່ນ້ອງ? ນຽນກິບເນາະ. ນີ້ຄືຖະໜົນປະເທດໄທນະ ຈະນຽນກິບເນາະ, ຈະບໍ່ມີເລີຍເນາະ, ຈະບໍ່ມີໄຮ້ຝຸ່ນດິນແດງເນາະ. ຄືວ່າປະເທດໄທນີ້ເພິ່ນຈະເນັ້ນສ້າງ ເພິ່ນຈະເນັ້ນສ້າງ. ຄືຖ້າຫາກຖະໜົນບໍ່ດີ ຖະໜົນເພ ເພິ່ນກໍຈະສ້າງໃໝ່ເນາະ, ເພິ່ນຈະບໍ່ໄດ້ແບບວ່າ ໂອ້ ມັນຍັງໃຊ້ໄດ້ຢູ່ ເພິ່ນບໍ່ໄດ້ຄິດເນາະ ພີ່ນ້ອງ ເຫັນບໍ່? ຈະຍາວໄປພຸ້ນເລີຍພີ່ນ້ອງເນາະ, ຈະຍາວໄປເລີຍ ຄືຈະສຸດສາຍຕາເລີຍນະ ໃນຄວາມທີ່ແບບວ່າໃໝ່ຄວາມງາມ. ຈະບໍ່ແມ່ນວ່າ ໂອ້ຍ ນັ້ນເດ້ພີ່ນ້ອງເດ້, ຈະບໍ່ແມ່ນວ່າເພແລ້ວນະ ປະໄວ້ໃຊ້ເນາະ ຫຼືວ່າປະໄວ້ໃຊ້ງານແບບນັ້ນ ບໍ່ແມ່ນ ບໍ່ແມ່ນ. ນີ້ຄືປະເທດໄທເນາະ ເຫັນບໍ່ພີ່ນ້ອງ? ກໍຈະມີແຕ່ລະຈຸດ ກໍຈະມີລົດທີ່ແບບບັນທຸກຂະຫຍະເນາະ, ບັນທຸກຂະຫຍະ ເພື່ອໃຫ້ຖະໜົນສະອາດເນາະ, ເຮັດໃຫ້ຖະໜົນສະອາດແບບນີ້ນະພີ່ນ້ອງ. ນີ້ຄືປະເທດໄທເນາະ, ນີ້ຄືປະເທດໄທ. ບ່າວຍອດເຫັນແລ້ວ ບ່າວຍອດເວົ້າໄດ້ເລີຍວ່າ ສວຍງາມມາກໆເນາະພີ່ນ້ອງເນາະ, ສວຍງາມມາກໆ. ຄືປະເທດໄທນະ ກໍເປັນປະເທດທີ່ຈະເລີນ ເປັນປະເທດທີ່ພັດທະນາເນາະພີ່ນ້ອງເນາະ, ພັດທະນາ ເວົ້າໄດ້ເລີຍ ໂອ້ຍ ສຸດຍອດມາກໆເນາະ. ນີ້ແຫຼະພີ່ນ້ອງ ບ່າວຍອດກະຖ່າຍໃຫ້ເບິ່ງເນາະ, ນີ້ຄືຄວາມຈະເລີນ ຄວາມສວຍງາມເນາະ, ຄວາມຈະເລີນ ແລະ ກໍຄວາມສວຍງາມເຂົ້າມາຄູ່ກັນພີ່ນ້ອງ. ເພິ່ນຈະບໍ່ເນັ້ນທຳລາຍເນາະ, ຄັນວ່າຕົ້ນໄມ້ຕາມບ້ານເພິ່ນກໍຈະປູກໄວ້ເນາະ, ແຕ່ວ່າມີພື້ນທີ່ນ້ອຍໆນີ້ເພິ່ນຈະເນັ້ນປູກ ເພິ່ນບໍ່ໄດ້ເນັ້ນທຳລາຍເດ້ພີ່ນ້ອງນະ. ຄືປະເທດໄທເພິ່ນບໍ່ໄດ້ເນັ້ນທຳລາຍເນາະ, ຄືວ່າຈະເນັ້ນຮັກສາ ຖ້າຢູ່ໃນປະເທດໄທນະ. ເປັນຈັ່ງໃດພີ່ນ້ອງ ຖະໜົນໃນປະເທດໄທເນາະ ງາມບໍ່ພີ່ນ້ອງເນາະ? ວ້າວ ນີ້ຄືປະເທດໄທ ນີ້ຄືໄທແລນພີ່ນ້ອງເນາະ. ສຸດຍອດນະກັບປະເທດໄທພີ່ນ້ອງ, ຄັນວ່າຄວາມສວຍງາມເນາະ ຄວາມລ້ຳໜ້າລ້ຳສະໄໝ ສຸດຍອດຢູ່ໃນປະເທດໄທ. ເຂົາວ່າລົງລົດກໍຄືກັນ ລົດຢູ່ໃນປະເທດໄທນະມີເຍອະມາກໆເນາະ, ແຕ່ຈະໄມ່ໃຊ່ລົດຮຸນໄດເນາະ, ແຕ່ລົດແບບນີ້ກໍເພິ່ນກໍຂີ່ເປັນປົກກະຕິໄປ. ຄົນທີ່ຂີ່ລົດທີ່ແບບວ່າເປັນລົດເກັງ ລົດນີ້ກໍຈະເປັນພະນັກງານທຳງານໃນອອບຟິດວ່າຊັ້ນຊະພີ່ນ້ອງ. ແຕ່ຖ້າຫາກວ່າເປັນລົດກະບະນີ້ກໍຄືຈະບັນທຸກຄົນງານເນາະ, ບັນທຸກແຮງງານລາວ ຫຼືວ່າແຮງງານຕ່າງໆ ທີ່ແບບວ່າເພິ່ນເຮັດໃຊ້ງານກໍ່ສ້າງບໍ່ ງານຫຍັງບໍ່ເນາະພີ່ນ້ອງເນາະ. ຖືວ່າຢູ່ໃນປະເທດໄທນີ້ສຸດຍອດມາກໆ ພີ່ນ້ອງ ສຸດຍອດມາກໆ. ສຳລັບຄລິບນີ້ເນາະ ບ່າວຍອດກະຊິຖ່າຍສັ້ນໆປະມານນີ້. ສຳລັບຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ແດ່ເນາະພີ່ນ້ອງເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ ເບິດສູ່ຜູ້ສູ່ຄົນເນາະ.